ນ້ອງດາວ ຢູ່ບໍ່? ວ່າໃຫ້ໄປໂຊກຄືນ ຢູ່ນີ້ບໍ່ຊະນີ້ເນາະ? ໂອ້ຍເນາະ ຫາຢູ່ພີ່ນ້ອງເອີຍ ສະບາຍດີ ສະບາຍດີ. ເຊັດວ່າໄປຫາດິນອັນນ່າ ຜູ້ສາວຊ່ຳນ້ອຍຢູ່ໃສນີ້ວະ? ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ຢູ່ໃກ້ຢູ່ໄກເນາະ ຝັ່ງລາວຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍເນາະ. ມື້ນີ້ວັນນີ້ທາງບ່າວຈິດເອງກໍຢູ່ທີ່ພີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງຂອງທາງນ້ອງໆເພິ່ນ. ມື້ນີ້ວັນນີ້ເນາະ ທາງບ່າວຈິດເອງກໍໄດ້ຊື້ຂອງເນາະ ຕາມທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ບອກມາ ກໍເປັນຂອງທີ່ວ່າລາຍການເດີມ ທີ່ວ່າບ່າວຈິດເອງລືມເນາະ ລືມແດ່ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍວ່າ ເອົ້າເນາະ ຍັງຕົວນັ້ນເດີລູກເດີ ວ່າຊັ້ນຫັ້ນນະ. ພໍດີວ່າເປັນຜັກກາດຂາວເນາະ ຜັກກະດຳ ນ້ຳຕານ ໝາກເດັ່ນ ໝາກນາວ ໝາກຫຸ່ງ ແລ້ວກໍຢາລ້າງຫ້ອງນ້ຳ ພີ່ນ້ອງເອີຍ. ເປັນຂອງທາງນ້ອງດາວເພິ່ນເດີ ພີ່ນ້ອງເດີ. ມື້ວານນີ້ມັນຫຼາຍຢ່າງເນາະ ກໍຫຼົງໆໄປນຳ ບ່າວຈິດເອງກໍໄດ້. ກ່ອນອື່ນກໍຂໍໂທດຂໍອະໄພທາງຜູ້ຫຼັກຜູ້ໃຫຍ່ເພິ່ນນຳຫຼາຍໆເນາະ ທີ່ຍັງເຮັດໃຫ້ມັນຂາດຕົກບົກຜ່ອງຢູ່ວ່າຊັ້ນ ພີ່ນ້ອງເອີຍ. ແຕ່ກໍບໍ່ເປັນຫຍັງ ບອກໃໝ່ໄດ້ເນາະ ພີ່ນ້ອງເນາະ. ທີ່ວ່າເຮົາຫຼົງ ບໍ່ຕິແຫຼະພີ່ນ້ອງເນາະ ມັນຫຼາຍຢ່າງ. ດີໃຈພີ່ນ້ອງເນາະ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ຂໍຂອບຄຸນຂອບຄຸນຫຼາຍໆເດີເນາະ. ຈະເອົາໄປໃຫ້ກັບທາງນ້ອງດາວກ່ອນພີ່ນ້ອງເອີຍ. ໂຕ ແດດຈ້າໆ ທາງນ້ອງໆເພິ່ນກະກຳລັງເນາະ ກຳລັງເທພື້ນເນາະ ກຳລັງເທພື້ນ. ຮ້ອນເນາະ. ໄປເບິ່ງກ່ອນ ຄືວ່າເຫັນໃຜເນາະ ເນາະ ພໍ່ບໍ່ ພໍ່ນ້ອງດາວບໍ່ ຄືວ່າບໍ່ ຂໍອະນຸຍາດນຳ ບ່າວຈິດເອງບໍ່ເຄີຍເຫັນພໍ່ເພິ່ນເດີ. ຄືເຫັນນັ່ງຂະມຸກຢູ່ ເປັນໃຜເນາະ ຍາດຕິພີ່ນ້ອງທາງໃດ? ດຽວຊິໄປຖາມເບິ່ງລາຍລະອຽດ ໃຜມາບ້ານນ້ອງດາວເນາະ ພີ່ນ້ອງ FC. ດຽວຊິໄປເບິ່ງເດີ. ໄມ່ຮູ້ວ່າໃຜມາເນາະ. ຮ້ອນຄັກຮ້ອນແນ່ ຮ້ອນອີ່ຫຼີອີ່ຢໍ ຮ້ອນແທ້ຮ້ອນວ່າ. ເມືອແລ້ວບໍ່? ເມືອແລ້ວຈັກພີ່ນ້ອງເອີຍເນາະ ເຫັນເມືອແລ້ວ ວ່າຊິໃຫ້ກັບ FC ໄດ້ເບິ່ງໄດ້ຊົມຢູ່. ໂອ້ຍ ໂອ້ຍ ໄມ້ກະຊັນບໍ່ຈິດພີ່ນ້ອງເອີຍ ຕິງໄດ້ ຕິງໄດ້ ໄມ້ກະຊັນກໍຊິຕາຍ ເພາະໄມ້ກະຊັນພີ່ນ້ອງເອີຍເນາະ. ນ້ອງດາວເອີຍ ນ້ອງ ນ້ອງດາວ ຢູ່ຢູ່ບໍ່? ຢູ່ຢູ່ເນາະ ເຫັນລົດເຫັນລານ້ອງເພິ່ນພີ່ນ້ອງເອີຍ. ນັ່ງນີ້ກ່ອນພີ່ນ້ອງເອີຍ ນັ່ງກ່ອນ ນັ່ງກ່ອນ ໄປໄວ້ນີ້ແຫຼະ. ໂຕ ໜັກເຕີບໜຶ່ງ ໄປນີ້ກ່ອນເນາະ ໝາກຫຸ່ງ. ໂອ້ຍ ໄມ້ກະຊັນຂ້ອຍ ໄມ້ກະຊັນຕີງດິກໆ ເລີ່ມເສຍແລ້ວ ໄມ້ກະຊັນເລີ່ມເພແລ້ວພີ່ນ້ອງເອີຍ. ໂອ້ຍ ໂອ້ ໂດດ ຢູ່ຊື່ໆ ຢູ່ຊື່ໆ. ຕໍ່ໄປ FC ຊິໄລ່ຕາຍ້ອນໄດ້ນີ້ເນາະ. ນ້ອງດາວ ຢູ່ບໍ່? ຈ໊ະເອ. ຫ້ອງນ້ຳຫ້ອງໃນເນາະ. ນ້ອງດາວເອີຍ ໄປໃສລະ? ແປກປະຫຼາດແທ້ເນາະ. ເພາະຄົນເຕັມປຶ້ງເລີຍພີ່ນ້ອງເອີຍ ຜົມກິນນີ້ນະ. ເອົ້າ ລືມເນາະ ນ້ອງເພິ່ນເອົາມາໃຫ້ມື້ວານນີ້ ລືມອີກແຫຼະ. ດຽວຊິເອົາເມືອກ່ອນເນາະ ເອົາເມືອກ່ອນ ລືມເດ້. ຊິໄດ້ໃສ່ອັນນ່າຂອງເນາະ ຂອງສົດພີ່ນ້ອງເອີຍ ຂອງສົດມາກັບນ້ອງໆເພິ່ນໃໝ່ອີກແບບນີ້ຫັ້ນນະ. ນ້ອງດາວ ໄດ້ຮູ້ຈັກ ໄປໃສລະບາດ? ບໍ່ເຫັນເນາະ. ຂໍອະນຸຍາດບັດຄຳນຳຫຼາຍໆ ພີ່ນ້ອງເອີຍເນາະ. ໂອ້ ມັນກະສັ່ນກ່ອນ. ນັ່ງກ່ອນພີ່ນ້ອງເອີຍ ຮ້ອນ ຮ້ອນແທ້ຮ້ອນວ່າເນາະ. ທາງບໍ່ຈິດເອງກໍຍັງຊິກັບລົງໄປຫຼັກ 35 ໄປເອົາອັນນ່າ ຊີ້ນໝູເນາະ ຊີ້ນໝູມາໄວ້ກ່ອນ. ຂ້າມາຖາມຢູ່ຮ້ານ ເຂົາເຈົ້າອີ່ມພີ່ນ້ອງເອີຍ. ຊື້ຜັກກະຫຼ່ຳເນາະ ຜັກກະຫຼ່ຳຢູ່ໃນຮ້ານນີ້ແຫຼະພີ່ນ້ອງເອີຍ. ຊື້ຂອງບ່າວຈິດເອງເນາະ ເປັນຜັກກະຫຼ່ຳໃຫຍ່ໆເລີຍ ແລ້ວກະຜັກກາດຂາວເນາະ ງາມໆ ກະຫຼ່ຳຜັກກາດຂາວງາມໆເນາະ. ນີ້ເດ້ພີ່ນ້ອງເອີຍ. ເວົ້າຄົນດຽວກໍໄດ້ນະພີ່ນ້ອງເນາະ. ນີ້ເດ້ຊະ ກໍຊິວ່ານີ້ ເຫັນຫຼາຍຄົນເນາະ ເປັນພໍ່ບໍ່ ຫຼືວ່າຈັ່ງໃດ ເປັນພີ່ນ້ອງບໍ່ ຫຼືວ່າຈັ່ງໃດ ຄຸ້ນໆ ຄືຊິເປັນພໍ່ນີ້ແຫຼະ ຫຼືວ່າຈັ່ງໃດພີ່ນ້ອງ. ຂໍໂທດຂໍອະໄພນຳຫຼາຍໆ ບໍ່ເຄີຍເຫັນເດ້ ບໍ່ເຄີຍເຫັນພໍ່ ເຄີຍເຫັນບ່າວວຽງເພິ່ນຖ່າຍຕອນນັ້ນ ເພິ່ນບໍ່ຈື່ໜ້າເນາະ. ເປັນນ້ຳຢາລ້າງຫ້ອງນ້ຳນຳແດ່ພີ່ນ້ອງເອີຍ ເປັດໂປຣຫ້ອງນ້ຳໜຶ່ງເນາະ ຊຸດກຳຈັດລອຍເປື້ອນເກົ້າຢ່າງ ເປັນໄດເນາະ ຫຼາຍຢ່າງຫຼາຍແນວ ເປັນນ້ຳຢາລ້າງຫ້ອງນ້ຳແດ່ ຊື້ມາມື້ນີ້ ໝາກຫຸ່ງພີ່ນ້ອງເອີຍ. ໝາກຫຸ່ງນີ້ເປັນ ຊື້ເດີ ຕົວນີ້ເດີພີ່ນ້ອງເດີ ເພາະວ່າທາງຈິດບໍ່ໄດ້ເອົາໄປຂາຍຕະຫຼາດນັດ ກໍບ້ານເຮົາບໍ່ຄ່ອຍເນາະ ບໍ່ຄ່ອຍຊິໄດ້ມີຄົນຊື້ປານໃດ ໝາກຫຸ່ງນີ້ກໍໄດ້ພີ່ນ້ອງ. ບ້ານເຮົາເຂົາເຈົ້າປູກຂາຍ ປູກກິນເນາະ. ບໍ່ໄດ້ມີໂອກາດຊິລອງເບິ່ງກ່ອນ ສັກເລັກສັກໜ້ອຍ ຢູ່ໃນຮ້ານບໍ່ຈິດເອງນະ ດຽວຊິລອງເບິ່ງພີ່ນ້ອງເອີຍເນາະ. ເວົ້າຜູ້ດຽວນ້ອງສາຍທອງເອີຍເນາະ. ພຸ້ນບໍ່ນ້ອງດາວນະ? ໂອ້ຍ ບໍ່ຈັກໄດ້ນະເນາະ. ເອົາຢູ່ວ່າດຽວຊິໄປຫາ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ບໍ່ຮູ້ຊິໄດ້ນະ. ໂອເຄ ໂອເຄ. ໂອ້ ຄືວ່າເພິ່ນໄປເຮັດຄົວຂອງກິນພີ່ນ້ອງເນາະ ຄົວຂອງກິນນຳນ້ອງເສືອທອງ ເປັນໝາກເດັ່ນໝາກນາວເດີພີ່ນ້ອງເດີເນາະ. ເປັນນ້ຳຕານເນາະ ເປັນນ້ຳຕານ. ດຽວໄປເຮັດເອງຊິໄປຫານ້ອງເພິ່ນເນາະ. ວັນນີ້ກໍໄດ້ຮູ້ເດ້ ຄືວ່າ ຄືບໍ່ເຫັນເນາະ ກໍຊິວ່ານີ້ ບໍ່ຈິດເອງກໍຢູ່ຫັ້ນ ກໍຊິວ່ານີ້ໄດ໋. ເປັນນຳບໍ່ໄດ້ສັງເກດເບິ່ງນ້ອງເພິ່ນ ມັນຫຼາຍຄົນເນາະ ຄືວ່ານ້ອງດາວໄປນຳໃຜເນາະ ວ່າຊັ້ນ ບ້ານພໍ່ເພິ່ນບໍ່ ວ່າຊັ້ນຫັ້ນນະ. ເບິ່ງ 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 ແມ່ກະຊ່າງຈິດພີ່ນ້ອງເອີຍເນາະ. ເບິ່ງ ເບິ່ງ ເກັບໄວ້ກ່ອນເນາະ ເກັບໄວ້ກ່ອນ ເກັບໄວ້ແລ້ວຈິດໄປແລ້ວບາດນີ້ໄດ໋ເນາະ. ໄປຄົວແບ້ເນາະ ແບ້ຂອງທາງນ້ອງເສືອທອງ ເຂົາເຈົ້າຕຳເນາະ ລົດໃຫຍ່ຕຳ ພີ່ນ້ອງເອີຍ ເບິດເທົ່ານັ້ນເນາະ ເບິດເທົ່ານັ້ນແລ້ວ ພີ່ນ້ອງເອີຍເນາະ. ເອົາ ດູ ໄມ້ກະຊັນນະ ພີ່ນ້ອງເອີຍ ເລີ່ມຊິບໍ່ມີໄມ້ກະຊັນແລ້ວບັດ ກິນນຸດໆໆ ໂອ້ຍ ບໍ່ອັນນັ້ນເນາະ ບໍ່ໝັ້ນບໍ່ແກ່ນ ໄມ້ກໍໄດ້. ກໍບໍ່ມີຫຍັງຫຼາຍ ພີ່ນ້ອງເນາະ ມີແຕ່ເທົ່ານີ້ແຫຼະ ດຽວຊິປະໄວ້ຢູ່ໃນເຮືອນ ຊິປະໄວ້ຢູ່ໃນເຮືອນເດີ ພີ່ນ້ອງເດີ. ໄປນີ້ແຫຼະ ດຽວນ້ອງເພິ່ນມາໃຫ້ນ້ອງເພິ່ນເກັບ ປິດໄວ້. ຕາມຫານ້ອງດາວ ພີ່ນ້ອງເອີຍ ວັນນີ້ໄມ່ເຫັນເນາະ ຊິເຫັນໄປເຫັນຢູ່ໃກ້ໆເນາະ ເອົາເບິ່ງຄ່ະ. ກໍຍັງວ່າຢູ່ ລົດເນາະ ລົດນ້ອງເພິ່ນກໍຢູ່ນີ້ ໄປໃສ ວ່າຊັ້ນນາ. ໄປກ່ອນ ໄປກ່ອນ. ອໍ ໂຕ ລົມບ່ອຍໆເນາະ ລົມເຢັນບ່ອຍໆ ພີ່ນ້ອງເອີຍ. ດຽວເອົາກ່ອງໂຟມມາໄວ້ກ່ອນ ຢ້ານລືມເນາະ ຢ້ານລືມ ຢ້ານລືມ. ດຽວຊິມາປະໄວ້ເຮືອນທາງນ້ອງເພິ່ນກ່ອນ. ເຮືອນນ້ອງສະຫຼາກໍເປັນທີ່ຮຽບຮ້ອຍແລ້ວ. ຢູ່ນີ້ບໍ່ຊະນີ້ເນາະ? ໂອ້ຍເນາະ ຫາຢູ່ພີ່ນ້ອງເອີຍ. ສະບາຍດີ ສະບາຍດີ. ເສັດວ່າໄປຫາດິນນັ້ນນະ ຜູ້ສາວຊ່ຳນ້ອຍຢູ່ໃສນີ້ວະ? ຈຸນີ້ ມັນຕະຫຼາດໄດ້ຈຸນີ້ ໄລ່ແບ້ໃສ່ລົດ ບໍ່ເນາະ ມັນຄວາມດີເນາະ. ຍັງແມ່ນຢູ່. ບໍ່ເຂົ້າຕັ້ງແຕ່ຕອນເຂົາຊິແກ່ອ້ອຍຢູ່. ອັນຕະລາຍເຈົ້ານີ້. ບໍ່ ເຂົາເຈົ້າຕອນແກ່ອ້ອຍບໍ່ ເຫັນແບ້ໃສ່ລົດເດີບໍ່. ຄັກເນາະ ບໍ່ຊົນເນາະ ເຫັນລົດອ້ອຍມາຊົນໃສ່ມັນໂລດເນາະ. ເປັນແບ້ພີ່ນ້ອງເອີຍ ໂຕໃຫຍ່ໜຶ່ງເນາະ. ເອົາ ມາຈັບມັນ ບາດມັນບອກ. ພໍດີອັນນັ້ນເດີນ້ອງດາວ ອັນນ່າ ມີປະເພດພວກຜັກ ພວກໝາກເດັ່ນໝາກນາວຫັ້ນແຫຼະ ປະໄວ້ຢູ່ໃນເຮືອນເຈົ້ານະ ໄປເບິ່ງໂລດ ມີຫຍັງນຳແດ່ເດີ. ເຈົ້າເອົາເຂົ້າໄປໄວ້. ຊີ້ນມັນຫຼາຍຊ້ຳເນາະ ຊີ້ນແບ້ນີ້ ສົມມັນນັ້ນແຫຼະ ມັນໃຫຍ່ເນາະ ສົມໃຫຍ່ຫັ້ນແຫຼະພີ່ນ້ອງເອີຍ ພຸ້ນ. ເອົາ ບໍ່ໄດ້ ເປັນຫຍັງບໍ່ກິນແບ້ບໍ່? ແມ່ນ ຈັ່ງວ່າແທ້ເນາະ. ນ້ອງຈ້ອຍເດ້ ໜ້ອຍໂພດແມ່ນບໍ່? ລອງເບິ່ງກັນມັນແຊບບໍ່? ໂຢ ມັນກໍແຊບເດ້ຊີ້ນ. ບໍ່ກິນດອກ. ກິນດອກນະ ຈ້ອຍນ້ອຍຍັງດິບ. ມັນຊິກິນບໍ່ໄດ້ເນາະ. ໄດ້ນີ້ດິບ. ເອົາຊະພີ່ນ້ອງເອີຍ ພຸ້ນແຫຼະ ດຽວໃຫ້ກັບນ້ອງດາວເພິ່ນເຮັດຢູ່ເຮັດກິນໄປເນາະ. ດຽວທາງບໍ່ຈິດເອງເນາະ ໃຫ້ຄົນສະຫຼາດເນາະ ຊຸເຈົ້າກໍໄດ້ ໃຫ້ຄົນບໍ່ກິນມາປີ້ງວ່າ ມັນກໍຍັງຄົບແລ້ວເນາະ. ໄດ້ກິນແລ້ວ. ໃຫ້ຄົນບໍ່ກິນມາປີ້ງໄດ້ຄົບແລ້ວເວາະ ຄຳຄົນກິນມາປີ້ງນະ ໂອ້ຍ ເພື່ອມັນສຸກນີ້ຢ້ານເບິດໄປຫຼາຍແວ່ງເຕີບຢູ່ເນາະ. ເອົາຊັ້ນ FC ດຽວຊິມາຖ່າຍນີ້ແຫຼະ ທາງບ້ານນ້ອງໃສ່ອັນນ່າ ສວຍທອງ ສ່ວນບ້ານນ້ອງໄຊຫຼ້ານີ້ຍັງຄານມັນເນາະ ຄານທັນທີລະບາດເນາະ ຍັງເນາະ ຄານຫ້ອງນ້ຳເນາະ ຍັງຢູ່. ໂອ້ ແລ້ວບໍ່ທາງໃນນະ? ແລ້ວແລ້ວບາດນີ້ພີ່ນ້ອງເອີຍ. ມີຊິປາດຢູ່ບໍ່? ຄືວ່າບໍ່ແລ້ວມື້ນີ້ ຊິແລ້ວມື້ໃດເນາະ? ແລ້ວຢູ່ ແລ້ວຢູ່ເພິ່ນວ່າ. ເອົາໃຫ້ແລ້ວເລີຍ. ເຮົາຍັງເວັ້ນຢູ່ເດ້ເນາະ ຍັງຫ້ອງດຽວນີ້. ຈັກລໍ້ຄັນວ່າເປັນຊາຍນີ້? 10 ລໍ້ ປະມານ 10 ບໍ່? ແມ່ນ 11 12. ແຮ່ຊິຫຼາຍກວ່າແມ່ນບໍ່? ປູນເຮົາໄດ້ເອົາ ປູນຫ້າສອບ. ໂອ້ ຫ້າສອບຕໍ່ຊາຍ 10 ເນາະ. ໂອ້ໂຫ ເມື່ອຍບໍ່ຊ່າງພຸດເນາະ? ບໍ່ເມື່ອຍຕິຊ່າງພຸດ. ບໍ່ຈິດວ່າຄືບໍ່ໄດ້ເມື່ອຍປານໃດນະ. ເບິ່ງຊົງຍັງພໍແຮງເນາະ ຊົງເສັງ ຊົງແຕ່ງ ຊົງແຕ່ງ. ແລ້ວຈັ່ງວ່າເນາະ ຜູ້ເຮົາຢືນເບິ່ງຄືບໍ່ໄດ້ເມື່ອຍປານໃດວ່າຊັ້ນນະຊ່າງພຸດ. ຮະ? ເຈົ້າເມື່ອຍປານໃດບໍ່? ເອົ້າ ຜູ້ຢືນເບິ່ງບໍ່ໄດ້ເມື່ອຍປານໃດນະວ່າ. ເຊື່ອຢູ່ຊ່າງພຸດບໍ່ຖຽງຕົວນີ້ເນາະ. ໂອ້ ຍັງບໍ່ໄດ້ບໍ່ເພິ່ນກວດ ໃກ້ໄດ້ໃດ ໃກ້ແລ້ວ ໃກ້ແລ້ວ ຮ້ອນເນາະ. ແລ້ວນີ້ກໍຊິອວຍຄືກັນແຫຼະ ບ່າວວຽງເອີຍ. ຈັກໂມງເຮົາຊິເມືອ? ຈັກໜ້ອຍກ່ອນບໍ່? ຈັກໜ້ອຍກ່ອນກໍຈັກໜ້ອຍເນາະ. ເບິ່ງນ້ອງໆເພິ່ນກ່ອນ. ເຮັດໄປເຮັດມາກໍແລ້ວມື້ນີ້ເນາະ. ຕົວນີ້ແຫຼະພີ່ນ້ອງເອີຍ ນີ້ເດ້. ໂອ້ ເລີ່ມແລ້ວພີ່ນ້ອງເອີຍ ນີ້ເດ້. ສຸດຍອດຫຼາຍ. ຖືວ່າໄວ ໄວພໍສົມຄວນຢູ່ ຍ້ອນວ່າມີຊ່າງຫຼາຍຊ່າງເນາະ ມາຊ່ວຍກັນ. ໂອ້ ໂລ່ງເນາະ ອ່າງເນາະ ນັ້ນເນາະ ອ່າງນ້ຳ ນ້ຳຫຼາຍ. ຕ້ອງເປັນຫ່ວງ ບົກແນ່ນອນ. ເຫງົານະວ່າສົ່ງເນາະ. ເຈີງານໜັກ ເຈີງານໜັກ. ຝົນກໍແຕ່ເຊົ້າ ຫົວຝົນແຮ່ ແຮ່ກອງໃຫຍ່ມັນນີ້ຈົນເບິດ ທັງແຮ່ເນາະ ແຮ່ບັກຫຼາຍຈົນເບິດຕິ. ພໍຢູ່ດອກຫ້ອງນີ້ເນາະ ແຮ່ນະ ຕ້ອມໃສ່ເນາະ ພຸ້ນແຫຼະ. ເກັບຄູນໃສ່ກັນ ຫານໃສ່ກັນ ຕ້ອມຂວດ ພໍຢູ່ດອກ. ຊາຍກໍເກືອບເບິດເນາະ ຊາຍເກືອບເບິດ ຊາຍຕົວນັ້ນເດ້. ລືມຖາມເນາະ ອັນນັ້ນເດ້ຫະ ເຈົ້າຄິດວ່າເປັນຈັ່ງໃດຊະ ລະຫວ່າງໂບກນີ້ ລະຫວ່າງໂບກນີ້ພໍບໍ່? ບໍ່ພໍດອກ ບໍ່ພໍເນາະ ເປືອງເນາະ. ຊື້ໃໝ່ລົດໜຶ່ງ ລົດໜຶ່ງລົດເນາະ. ຊາຍເດີພີ່ນ້ອງເດີເນາະ ຊາຍບໍ່ພໍເດ້. ໂອ້ ມັນຕ້ອງວ່າສອງອັນພຸ້ນເນາະ ບ່າວວຽງ ບ້ານນ້ອງ ແມ່ນ ຄຳວ່າສະເພາະເຮືອນນ້ອງຊາລານີ້ໄດ້ຢູ່ແມ່ນບໍ່? ພໍເນາະ. ສ່ຳເດືອນກໍເດືອນໜຶ່ງເນາະ ນ້ອງດາເນາະ. ເດືອນກໍເດືອນໜຶ່ງ. ບ້ານນ້ອງເສືອທອງນີ້ຕ້ອງເບິ່ນມາອີກເນາະ ອັນນີ້ເນາະ. ຈັງຫວະນີ້ເພື່ອຕັກເອົາມາອີກປະມານ 10 ລໍ້ ບົກຫຼາຍເຕີບຢູ່ເນາະ. ແມ່ນ ບົກຢູ່ໃດ ເວົ້າ ພໍດີຈະເທພື້ນໂຕນີ້ກັບໂບກເຮືອນນ້ອງຫຼານນະ. ມັນຢາກມິ່ນໆຢູ່ເດ້ລະ ບ່າວວຽງເອີຍເນາະ ມິ່ນຢູ່. ແຕ່ວ່າໃນເລື່ອງການເທພື້ນຂອງທາງບ້ານນ້ອງເສືອທອງນີ້ພໍ ພີ່ນ້ອງເອີຍ ພໍຢູ່. ແຕ່ວ່າໃນເລື່ອງການໂບກນີ້ຢ້ານເດ້ເນາະ ຢ້ານບໍ່ພໍເດ້ວ່າຊັ້ນ. ສູງເດ້ ສູງແລ້ວກໍມັນໃຫຍ່ແດ່ເຮືອນນະ. ຄັກກະດີບາດນີ້ເນາະ. ບໍ່ມີບ່ອນຕິແລ້ວ. ຄັນຊິຕິກໍມັນເມື່ອຍ ເມື່ອຍເນາະ. ຊິຊ່າງກໍໄປແກ້ ຕິບາດຕົວເອງໄປເຮັດຕິ ຕິກັບຕົວເອງເຮັດຄືເກົ່າແມ່ນບໍ່? ງາມລະ ງາມແລ້ວ ງາມແລ້ວ ຍັງແຕ່ຕີນເຈົ້າແນ່ນະ ບ່ອນຢຽບໄປຢຽບມາຢູ່ນະ. ເຈົ້າບອກນະຕອນນີ້ ເນາະ ຢາກໃຫ້ມັນກ້ຽງ ຢາກໃຫ້ມັນກ້ຽງ ໄປຢຽບໄປນຳ ມັນໄດ້ຊິກ້ຽງຊື່ເນາະ. ແລ້ວກໍມາຢຽບນີ້ຈັກແລ້ວບັດນີ້. ປັບຮຽບຮ້ອຍເລີຍເນາະ. ເອົາມາພີ້ກໍປັບອີກ. ຍ່າງໄປຍ່າງມາຢູ່ ເນາະ. ໄປນອນຊາວພຸດຢູ່ແລ້ວ. ເຈົ້າອອກໄປພຸ້ນມາຈັກແມ່ນບໍ່? ຮະ? ມັນກໍລຸກແນ່ແລ້ວເນາະ. ໂອ້ຍ ເຮົາຍັງຊິອັນນັ້ນມັນຢູ່ເດ້. ມັນຊິເທ ບໍ່ ຂໍອະນຸຍາດນຳ ມີເງິນມີຄຳກະໃນອະນາຄົດ ອັນນ່າ ປູຕາກະໂລຢູ່ແລ້ວແມ່ນບໍ່? ແຕ່ວ່າປູຕາກະໂລເຮົາຕ້ອງໄດ້ແທກ ຕ້ອງໄດ້ວັດຂ້າງໃນເນາະນ້ອງເນາະ. ມັນກະຊິບໍ່ລຸກບໍ່ຄ່ອຍດອກພີ່ນ້ອງເອີຍ. ອຸ້ຍ ສຸດຍອດເນາະ. ສຸດຍອດ ສຸດຍອດ ພີ່ນ້ອງເອີຍເນາະ. ງາມໆ ພຸ້ນແຫຼະ ມີແຕ່ວ່າເບິ່ງໄປນຳກັນ ກຳລັງເນາະ ກຳລັງເຮັດ ນັ່ງພັກຜ່ອນ ບໍ່ໄຫວແລ້ວເນາະ ເມື່ອຍ. ເອົ້າ ຄັກຄັບ ເອົ້າ ຄັກອີ່ຫຼີ. ພຸ້ນແຫຼະ ບັດນີ້ແລ້ວໂຕນີ້ກໍພັກຜ່ອນກ່ອນແດ່ເນາະ ບັດນີ້ເນາະ. ພັກເລັກນ້ອຍ ເມື່ອຍດີເດ້ພີ່ນ້ອງເອີຍເນາະ ເຮັດກັບອັນນ່າ ງານປູນນີ້ບໍ່ທຳມະດາເດ້ ໄປເລື້ອຍໆ. ມາໃກ້ແລ້ວຊ່າງແກ້ວເນາະ ຄົວຊີ້ນລາວພຸ້ນແຫຼະ ຊີ້ນແບ້. ເອີ ໂຕໃຫຍ່ມັນຍັງບໍ່ທັນໄດ້ລູກບໍ່? ໄດ້ແລ້ວບໍ່ລູກ? ຈັກສໍລະ? ມັນຊິແຫຼະ ມາແນ່ເນາະ. ເຮືອນໃກ້ທາງ ແບ້ເນາະ ມີສັດມີສາ ວ່າສິ່ງ ສັດສາວ່າສິ່ງຢູ່ແຄມທາງນີ້ ຢາກມີຄວາມສ່ຽງຢູ່ເນາະ. ວ່າຍັງດີແລ້ວ ລົດເຂົາບໍ່ຈອດກໍ ກໍຮູ້ຢູ່ເດ້ນ້ອງ ລົດໃຫຍ່ນີ້ມັນບໍ່ໄດ້ເສຍຫາຍຫຍັງເນາະ ລົດອ້ອຍແມ່ນບໍ່? ຈັກກໍໂອ້ຍເນາະ ຄົນທັງລົດແຫຼະ ຊິໄປໂທດຕື່ມອີກ. ແມ່ນ ເພາະວ່າລົດໃຫຍ່ນີ້ມັນໃຊ້ ມັນມີແຕ່ທາງພື້ນມັນຊື່ໆເນາະ ມີທາງພື້ນມັນກໍມີແຕ່ເຫຼັກບັດ ມັນບໍ່ໄດ້ວ່າຊິມີແນວຖະເລິກຖະຫຼອກຫຍັງ. ເພາະວ່າເສື້ອລົດເຂົາວ່ຳ ເຂົາຈອດຫາເຈົ້າຂອງ. ແມ່ນໆ ຖ້າຈະເປັນແບບຄືລົດຂອງທາງ ແບບຄືອ້າຍໆນີ້ ກັບລົດ ພວກລົດເກັງເນາະ ລົດຈັກນະ. ແມ່ນໆ ອັນນີ້ໃຊ້ມັນສະເພາະຕີນກະວິດແລ້ວເນາະ. ພໍດີລອດພື້ນມັນຊະ ພໍດີລອດພື້ນຊະ. ງອນແລ້ວພຸ້ນເນາະ ໄປໂຕນອງຄົນດຽວແລ້ວບາດນີ້ ຊ່າງພຸດເນາະ. ເອົາ ພັກຜ່ອນເດີນ້ອງເດີເນາະ ພັກຜ່ອນ ພັກຜ່ອນ ພັກຜ່ອນຢ່ອນໃຈກ່ອນ ສັກເລັກສັກໜ້ອຍ ຈັ່ງບຸກຕໍ່ອີກເນາະ. ຖືວ່າຊາຍກັບກ້ອນຂີ້ຫີນຄືຊິເບິດຢູ່ເດ້ພີ່ນ້ອງເອີຍເນາະ. ສ່ວນດິນແຮ່ນີ້ຄືຄ່ອຍກອບຄ່ອຍ ຍັງຊິອັນນ່າ ຂູດໆຕ້ອມໆໃສ່ກັນຢູ່. ຊິເອົາໄປໃສ່ຢູ່ຫ້ອງອັນນ່າສຸດທ້າຍນັ້ນແຫຼະ. ໃນເລື່ອງແຮ່ນີ້ກໍຄືຊິໄດ້ຢູ່ ເລື່ອງຊາຍນີ້ກໍຊິໄດ້ ແຕ່ວ່າໃນການໂບກນີ້ເຮົາຈຶ່ງວ່າກັນເນາະ. ໃນການໂບກນີ້ຢ້ານບໍ່ພໍຢູ່ພີ່ນ້ອງເນາະ ໂຈະເນາະ. ຖ້າຫາກວ່າງົບເຮົາບໍ່ມີກໍໄດ້ ເອົາ ເບິ່ງໄປນຳກັນ. ຫຼັງຈາກວ່າເຮັດຈັ່ງໃດຊະ ຄັນວ່າມັນບໍ່ທັນມີງົບກະເຮັດໄປເລື້ອຍໆ. ເນາະ FC ທຸກໆທ່ານ ສຳລັບຄລິບນີ້ທາງບໍ່ຈິດເອງກະຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ຂໍໃຫ້ FC ທຸກທ່ານຢູ່ດີມີແຮງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.